ະແນກວິທະຍາສາດເຕັກໂນໂລຢີແຂວງສາລະວັນ ໄດ້ຈັດພິທີທຳລາຍສິນຄ້າທີ່ມີເຄື່ອງໝາຍປອມແປງຂອງຮູບຊົງການຄ້າ. ໃນນີ້ມີຊະນິດນ້ຳມັນເຄື່ອງຮອນດ້າ ແລະ ແປ້ງນົວກາຈອງ ທີ່ມີຜູ້ນຳເຂົ້າມາຂາຍຍ່ອຍຢູ່ຕາມຕະຫຼາດ ແລະ ບັນດາຫ້າງຮ້ານພາຍໃນແຂວງສາລະວັນ, ໂດຍສະເພາະຄະນະກຳມະການຂັ້ນແຂວງ, ຂັ້ນເມືອງ ໄດ້ເຄື່ອນໄຫວກວດກາສິນຄ້າທີ່ມີເຄື່ອງໝາຍຫຼອກລຽນແບບ, ເຊິ່ງກາຍເປັນການລະເມີດສິດຂອງຜູ້ຜະລິດທຳອິດ. ພິທີດັ່ງກ່າວໄດ້ມີຂຶ້ນໃນວັນທີ 23 ເມສາ 2019 ນີ້ ຢູ່ທີ່ສະໜາມຖິ້ມຂີ້ເຫຍື້ອບ້ານຄັນທະລາດ ເມືອງສາລະວັນ, ໂດຍໃຫ້ກຽດເຂົ້າຮ່ວມໃນພິທີມີທ່ານ ແຫວນເພັດ ລັດດາວົງ ຫົວໜ້າພະແນກວິທະຍາສາດເຕັກໂນໂລຢີແຂວງ, ມີຄະນະກຳມະການຂັ້ນແຂວງ, ຂັ້ນເມືອງ, ພະແນກການອ້ອມຂ້າງທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ການທຳລາຍສິນຄ້າປອມແປງຄັ້ງນີ້, ພະແນກວິທະຍາສາດເຕັກໂນໂລຢີຂອງແຂວງກ່າວວ່າ ຄະນະກຳມະການຂັ້ນແຂວງ, ຂັ້ນເມືອງຂອງຕົນ ໄດ້ມີການສົມທົບວຽກງານວິຊາການ, ວິຊາສະເພາະ ຮ່ວມກັນກັບຫຼາຍພາກສ່ວນພາຍໃນແຂວງ ເພື່ອແນໃສ່ເຄື່ອນໄຫວກວດກາສິນຄ້າທີ່ມີການລະເມີດສິດຊັບສິນທາງປັນຍາ, ໂດຍສະເພາະສິນຄ້າທີ່ມີການປອມແປງຮູບຊົງ, ເຄື່ອງໝາຍການຄ້າ, ຊະນິດ, ກິ່ນ, ລົດຊາດ ແລະ ເປັນອັນຕະລາຍຕໍ່ພາຫະນະຮ່າງກາຍຂອງຜູ້ຊົມໃຊ້ນ້ຳມັນເຄື່ອງຮອນດ້າ ແລະ ຜູ້ບໍລິໂພກແປ້ງນົວກາຈອງ. ພາຍຫຼັງພະແນກວິທະຍາສາດເຕັກໂນໂລຢີ, ຄະນະກຳມະການຂັ້ນແຂວງ, ຂັ້ນເມືອງ ມີການເຄື່ອນໄຫວກວດກາ ກໍສາມາດພົບພໍ້ບຸກຄົນໃນຕະຫຼາດ ແລະ ຫ້າງຮ້ານຂາຍເຄື່ອງຍ່ອຍ ໄດ້ມີການວາງຂາຍນ້ຳມັນເຄື່ອງ ແລະ ແປ້ງນົວກາຈອງ ລວມມີ 20 ຮ້ານ. ໃນນັ້ນ ຮ້ານທີ່ວາງຂາຍນ້ຳມັນເຄື່ອງຮອນດ້າ CT ມີ 18 ຮ້ານ, ປະກອບມີ 470 ກະຕຸກ, ສະເລ່ຍເປັນເງິນ 15 ລ້ານກວ່າກີບ. ຮ້ານທີ່ວາງຂາຍແປ້ງນົວປອມ ສອງຮ້ານ ມີ 443 ຖົງ, ກວມເອົາ 29,570 ກິໂລກຣາມ ທີ່ໄດ້ນຳມາທຳລາຍຖິ້ມ. ການລົງຈັດຕັ້ງປະຕິບັດວຽກງານຄັ້ງນີ້ ກໍເພື່ອແນໃສ່ຕອບສະໜອງໃຫ້ວັນຊັບສິນທາງປັນຍາໂລກ ຄົບຮອບ 19 ປີ ຄືວັນທີ 26 ເມສາ 2000 ຫາ ວັນທີ 26 ເມສາ 2019.